ທາງນີ້ນະ ເລີ່ມຊິໄໝ້ເບິດແລ້ວພີ່ນ້ອງ ເລີ່ມລົງເບິດແລ້ວທາງນີ້ນະ. ມັນເປັນແບບວ່າຄວັນຂຽວແບບນີ້ ສອງສາມເທື່ອນີ້ ມັນກະຊິເລີ່ມເປັນຂີ້ເລື່ອຍດຳແບບນີ້ແຫຼະເດ້ ເລີ່ມດຳເຂົ້າມາແລ້ວພີ່ນ້ອງ. ຮົ້ວນີ້ ເພິ່ນເອີ້ນວ່າໄມ້ລະແນງບໍ່ເນາະ ຫຼືໄມ້ຫຍັງ? ກະດົນເຕີບແລ້ວເນາະ ຕັ້ງແຕ່ເຮັດເຮືອນພຸ້ນແຫຼະ. ໂດຍ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມາພົບພໍ້ກັບນ້ອງລາຕີພີ່ນ້ອງ ພົບພໍ້ມື້ນີ້ກະເປີດພາບມາກະຢູ່ເຮືອນຄືເກົ່າເນາະ. ຍາມສວຍແຫຼະພີ່ນ້ອງ ຍັງບໍ່ທັນໄປໃສຊ້ຳ. ມື້ນີ້ບັນຍາກາດແບບອ້າວພີ່ນ້ອງ ແຕ່ວ່າບໍ່ຄ່ອຍມີແດດເລີຍ ຍັງບໍ່ທັນໄດ້ພາກັນອອກໄປນອກພີ່ນ້ອງ. ກະຊິເຫັນຄວັນຖ່ານຢູ່ທາງນີ້ກະໄດ້ ເລີ່ມຊິໄໝ້ເບິດແລ້ວພີ່ນ້ອງທາງນີ້ກະ ເພາະວ່າເຜົາມານີ້ກະຫຼາຍມື້ເຕີບແລ້ວເນາະ. ມັນກະເຕົາໃຫຍ່ແດ່ໜ້ອຍໜຶ່ງຫັ້ນແຫຼະພີ່ນ້ອງ ມັນກະເລີຍວ່າໃຊ້ເວລາດົນເຕີບ ແລ້ວເຮົາກະປ່ອຍບໍ່ແຮງຫັ້ນນະ. ເປັນຂີ້ເລື່ອຍໄໝ້ແດ່ພີ່ນ້ອງ ເກີດໄຟຊ້ຳຊິຫົດ ແບບມັນເກີດທົ່ວເລີຍໄດ໋ພີ່ນ້ອງ. ຖ້າວ່າເຮົາຮັກສາບໍ່ໄດ້ກະເປັນຂີ້ກົບຫັ້ນນະ ມັນລາມເນາະ ຕ້ອງໄດ້ເອົາຂີ້ເລື່ອຍດຳມາປົກທາງເທິງອີກ. ບໍ່ຮູ້ວ່າໄໝ້ຫຼືຍັງ ເຮົາກະຍັງບໍ່ທັນໄດ້ຂວັດເນາະ. ປະມານຈັກຄືນແລ້ວ ຮອດແລ້ວບໍ່ພີ່ນ້ອງ ສີ່ເນາະ ສີ່ຫ້າຄືນແລ້ວບໍ່ຈັກ ກະເລີ່ມໄໝ້ແລ້ວ. ຖ້າເຕົານ້ອຍກະຄືຊິໄໝ້ເບິດແລ້ວປານນີ້. FC ເພິ່ນຖາມຫຼາຍວ່າ ອັນເຜົາຖ່ານເຕົາໜຶ່ງນີ້ຈັກຄືນຈັ່ງໄໝ້ເບິດ ເພິ່ນວ່າເນາະ. ກະເປັນນຳເຕົານ້ອຍເຕົາໃຫຍ່ພີ່ນ້ອງ ແບບເຕົາໃດທີ່ວ່າມັນໃຫຍ່ ຫຼືວ່າກວ້າງຫັ້ນນະ ມັນກະນານໄໝ້ເນາະ ໄຟມັນນານໄປເດ້. ຖ້າວ່າເຮັດເຕົານ້ອຍໆນີ້ກະ ໂອ້ຍ 3 ມື້ 4 ມື້ນີ້ກະເບິດແລ້ວພີ່ນ້ອງ. ກະເປັນຕາມໄມ້ ບາງທີກະຖ້າໄມ້ເປັນນີ້ມັນກະນານໄປແດ່. ອັນນີ້ເຮົາກະປ່ອຍໄຟຄ່ອຍ ຖ້າປ່ອຍໄຟແຮງມັນກະເຮັດໃຫ້ຖ່ານມຸ່ນ ເພາະວ່າອັນນີ້ມັນເປັນໄມ້ແບບເພິ່ນລົນໄຟແລ້ວຫັ້ນນະ ເຮົາກະເຮັດໄຟຄ່ອຍໆເນາະ. ດຽວຊິພາມາເລາະເບິ່ງພີ່ນ້ອງ. ມື້ນີ້ຢູ່ເຮືອນກະເລີຍມາລະຜົມ ຍັງບໍ່ທັນໄດ້ອອກໄປໃສເນາະ. ຖ້າວ່າອອກໄປນອກພຸ້ນກະບໍ່ໄດ້ເຫັນລະດອກພີ່ນ້ອງ ເຮັດວຽກເນາະ ຍາກ. ບັນຍາກາດ ຍັງບໍ່ໄດ້ກິນເຂົ້າພີ່ນ້ອງ ບໍ່ຮູ້ວ່າຊິກິນກັບຫຍັງ. ດຽວຊິມາເບິ່ງເຕົາຖ່ານ ໂອ້ ທາງນີ້ນະ ເລີ່ມຊິໄໝ້ເບິດແລ້ວພີ່ນ້ອງ ເລີ່ມລົງເບິດແລ້ວທາງນີ້ນະ. ມັນເປັນແບບວ່າຄວັນຂຽວແບບນີ້ແຫຼະ ມັນຊິໄໝ້ເນາະ. ຖ້າວ່າຄວັນແບບຂາວໆແລ້ວຍັງດົນ. ອັນນີ້ກະເລີ່ມຊິໄໝ້ເບິດແລ້ວ ແຕ່ວ່າຍັງບໍ່ທັນໄດ້ມີເວລາຂວັດພີ່ນ້ອງ ພາກັນໄປຫັ້ນໄປນີ້ ແລ້ວກະຍັງບໍ່ທັນຂວັດ. ທາງອ້າຍເພິ່ນກະຄາວຽກຢູ່ພຸ້ນແດ່ ແຕ່ນ້ອຍພຸ້ນແຫຼະເນາະ. ຟັງເບິ່ງ ມັນກະຂວັດງ່າຍ ແລ້ວກະຊິເອົາຂີ້ເລື່ອຍອອກງ່າຍແດ່ພີ່ນ້ອງ. ຂີ້ເລື່ອຍແບບນີ້ນະ ມັນເອົາອອກງ່າຍກວ່າຂີ້ເລື່ອຍດຳ. ຊ່ວງເຮົາເຜົາຢູ່ເຕົາຖ່ານ ເພິ່ນວ່າພາກັນໃສ່ຂີ້ດິນແດ່ເນາະ ຫາຂີ້ດິນຕາມປ່າມາປົກພີ່ນ້ອງ. ຍາກ ຍາກ ເຕົາແລກນະ ເພື່ອຊິໄດ້ເຜົາ. ເຕົາທີສອງນີ້ກະຫາແນວຕັດໄມ້ພີ່ນ້ອງ ເພາະວ່າແຕ່ເກົ່າເຮົາກະໃຊ້ເລື່ອຍນີ້ແຫຼະ ແລ້ວບາດນີ້ມັນຫັກເນາະ ຊ່ວງເຮັດເຮືອນນັ້ນແຫຼະ ທີ່ໄປຕັດນັ້ນຕັດນີ້ ແລ້ວກະມັນບໍ່ຢາກເຂົ້າຫັ້ນນະ ແຂ້ວມັນຫັກເລີຍ ມັນໃຊ້ບໍ່ໄດ້ພີ່ນ້ອງ. ກະເລີຍວ່າຫາແນວຕັດ ເພາະວ່າໄມ້ທີ່ເອົາມານະ ມັນມີໄມ້ໃຫຍ່ ມັນເປັນໄມ້ດົ້ນໃຫຍ່ເນາະ ມັນຕ້ອງໄດ້ຕັດສັ້ນໆຈັ່ງກອງ. ແລ້ວກະເບິ່ງແນວຕັດກ່ອນວ່າຊິເຮັດແນວໃດເນາະ. ຖ້າວ່າຊິໃສ່ເລີຍພັດຢ້ານມັນບໍ່ໄໝ້ພີ່ນ້ອງ ເພາະວ່າຫາຟືນມາກະຍາກແລ້ວ. ອ້າຍເກັ່ງເພິ່ນກະເຮັດວຽກເພິ່ນຢູ່ພຸ້ນລະພີ່ນ້ອງ ນັ່ງເຮັດ. ໂດຍ ເລີ່ມລົງມາແລ້ວນີ້ ຈັກໜ້ອຍອີກສອງສາມຄືນ ສາມຄືນກະຈັກວ່າສຸດເລີຍ. ຟັງເບິ່ງພີ່ນ້ອງ ມັນກະອີງຕາມໄຟ. ບໍ່ມີແດດເລີຍເດ້ມື້ນີ້ພີ່ນ້ອງ ຢູ່ເຮືອນ ກັນຝົນພີ່ນ້ອງເອີຍ ໃສ່ກັນສາດຝົນ. ບໍ່ງາມກະບໍ່ເປັນຫຍັງເນາະ ຂໍແຕ່ບໍ່ໃຫ້ຝົນເຂົ້າເຮືອນ ມັນຊິດອກພີ່ນ້ອງ ຊິຢູ່ບໍ່ໄດ້. ຝົນກະເລີ່ມຊິມາໄດ້ ວານນີ້ກະລົມພັດບໍ່ມາເນາະ ຄືຊິກາຍໄປທາງໃໝ່ ຢ້ານຝົນຕົກວານນີ້ກະ. ແນມມາທາງພີ້ກະໂຍບລົງເບິດແລ້ວເນາະ ມີແຕ່ທາງປາກມັນນີ້ແຫຼະ. ເຮົາອັດໄວ້ກ່ອນທາງນີ້ ແມ່ຕູ້ເພິ່ນອັດໄວ້ ຈັກວ່າມັນບໍ່ ຢ້ານມັນບໍ່ໄປທາງນັ້ນ ແລ້ວເພິ່ນອັດທາງນີ້ກ່ອນບໍ່ຈັກ ເພາະວ່າມັນເຕົາກວ້າງແຫຼະ ຕ້ອງອັດທາງປາກມັນກ່ອນ. ເລີ່ມຊິໄໝ້ເບິດເລີຍ ຟັງເບິ່ງວ່າຊິໄດ້ອັນຈັກເປົາພີ່ນ້ອງ. ເຕົານັ້ນກະຄືຊິສ່ຳນີ້ບໍ່ ຫຼືວ່າໃຫຍ່ກວ່ານີ້ໜ້ອຍໜຶ່ງນີ້ແຫຼະ. ໄດ້ 70 ສອບໜຶ່ງພີ່ນ້ອງ 70 ສອບກະບໍ່ເຫັນເງິນ ຂາຍເບິດ ແລ້ວກະໃສ່ນ້ຳມູກນ້ຳມັນ ແລ້ວກະຊື້ຢູ່ຊື້ກິນນີ້ແຫຼະພີ່ນ້ອງ ກະເບິດເນາະ. ມັນກະຖ່ານນະ ຕໍ່ໃຫ້ຫຼາຍເປົາ ແຕ່ລາຄາມັນບໍ່ສູງຫັ້ນນະພີ່ນ້ອງ ກະເລີຍໄດ້ບໍ່ຫຼາຍ. ໄໝ ມ້ນີ້ກໍຍັງໜ້ອຍດຽວ ມີແຕ່ໄມ້ນ້ອຍເນາະ ໄມ້ໃຫຍ່ເບິດແລ້ວ ຍັງໜ້ອຍໜຶ່ງເດ້ ໄວ້ກອງ ໄວ້ດັງຢູ່ເຮືອນຕົວເອງນີ້ແຫຼະເນາະ ໄວ້ໃຊ້ໃນເຮືອນ ວ່າເທື່ອໜ້າໄປແລ້ວມັນຫາຍາກພີ່ນ້ອງ ໜ້າຝົນແຮ່ງຫາໄມ້ຍາກເນາະ. ບັນຍາກາດຍາມສວຍພີ່ນ້ອງ ມື້ແດດກະແດດແດດເນາະ ແຕ່ວ່າມື້ນີ້ນະຄືຊິງຽບໆ ຄືຊິບໍ່ມີແດດ ບໍ່ຈັກຝົນຈັກມານີ້ ອາດຈະຕົກທາງອື່ນເນາະ ທາງອື່ນນະຕົກພີ່ນ້ອງ ມື້ວານນີ້ບ້ານເຮົາພັດງຽບໆ ຖ້າຕົກລົງມານີ້ກະໃບໄມ້ກະຊຸ່ມຊື່ນ ແລ້ວກະຊິຖືກເຕົາຖ່ານແດ່ຫັ້ນແຫຼະ ເພາະວ່າຊ່ວງນີ້ໃຜກະຈູດຖ່ານຫັ້ນນະ ຕ້ອງໄດ້ຫິ້ວນ້ຳຢູ່ໜອງຫົດເນາະ. ມັນກະເລີ່ມເປັນສີດຳແບບນີ້ແຫຼະ ເວລາອັນທີ່ວ່າເຮົາຈູດອີກ ຫຼືວ່າເຜົາອັນຖ່ານຫັ້ນນະພີ່ນ້ອງ ສອງສາມເທື່ອນີ້ ມັນກະຊິເລີ່ມເປັນຂີ້ເລື່ອຍດຳແບບນີ້ແຫຼະເດ້ ເລີ່ມດຳເຂົ້າມາແຫຼະ ອັນນີ້ກະ ແລ້ວມັນກະຊິເປັນຂີ້ເລື່ອຍດຳເນາະ ບາດນີ້ ເຮົາກໍປ່ອຍຄ່ອຍໆແບບນີ້ແຫຼະພີ່ນ້ອງ ປ່ອຍຄ່ອຍມັນກໍໄໝ້ຄືເກົ່າ ເພາະວ່າໄຟມັນຕິດແລ້ວ ໄຟມັນແຮງແລ້ວຫັ້ນນະ ປ່ອຍແຮງຫຼາຍແລ້ວໄຟກາຍມັນບໍ່ໄໝ້ເນາະ ຕາມຫຼັງມັນເຮົາກໍຫົດ ເຮົາກໍສາດນ້ຳໃສ່ຫັ້ນແຫຼະພີ່ນ້ອງ ຕ້ອງໄດ້ເຝົ້າເບິ່ງຖ່ານກໍໄດ້ ເວລາເຮົາບໍ່ຢູ່ຍາມເວັນກໍແມ່ຕູ້ເພິ່ນກໍຢູ່ເຮືອນ ເພິ່ນກໍເບິ່ງພີ່ນ້ອງ ພໍໄດ້ເບິ່ງໄດ້. ເຮົາກໍໄປຫັ້ນໄປນີ້ວຽກພີ່ນ້ອງ ທາງເຂົ້າມາ ພໍແຕ່ລົມລົດສົ່ງນ້ຳເພິ່ນພີ່ນ້ອງ ທາງເຂົ້າເຮືອນກະ ເພາະວ່າເພິ່ນມາສົ່ງນ້ຳແຕ່ລະເທື່ອກະ ເພິ່ນທ່ຽວແລ້ວກະພໍດີເປັນຫົນທາງເລີຍພີ່ນ້ອງ ທ່ຽວໄປທ່ຽວມາສະດວກແລ້ວບັດນີ້ ແຕ່ເກົ່ານະມາຢູ່ໃໝ່ໆ ບໍ່ມີທາງ ມີແຕ່ປ່າ ພາກັນຖາງກັບອ້າຍພີ່ນ້ອງ ເພື່ອຊິໄດ້ທາງສ່ຳນີ້ ເພາະວ່າມັນເປັນເບື້ອງປ່າເນາະ ບໍ່ມີຄົນທ່ຽວ ບັດເວລາມີຄົນມາຢູ່ແລ້ວກະທ່ຽວເຕັມເລີຍບັດນີ້ ໃຜກະກາຍມາ ມັນກະສອດໄປຮອດຫົນທາງໃຫຍ່ພຸ້ນແຫຼະພີ່ນ້ອງ ທາງປ່າກະ ແຕ່ມັນບໍ່ມີໃຜກ້າທ່ຽວຊື່ໆ ເພາະວ່າບໍ່ມີຄົນມາຢູ່ຫັ້ນນະ. ມີແຕ່ຕົ້ນຜັກຂີ້ເຫຼັກ ຕົ້ນໝາກມ່ວງເພິ່ນພີ່ນ້ອງ ທາງນີ້ກະ ອັນນີ້ຊິເປັນຕົ້ນຜັກຂີ້ເຫຼັກ ເພິ່ນປູກໄວ້ ສ່ວນຫຼາຍກະເປັນອັນ ກໍໜໍ່ໄມ້ເນາະ ເພິ່ນປູກໄວ້ ໄວ້ຂາຍລຳມັນພີ່ນ້ອງ ກໍໜໍ່ໄມ້ ຂາຍລຳ. ແຖວເຮືອນເຮົານີ້ບໍ່ຄືທາງອື່ນພີ່ນ້ອງ ງຽບເຫງົາ ຍາມເວັນມາກະ ນອກຈາກມີງານບຸນ ຫຼືວ່າປີໃໝ່ສົງການຫັ້ນນະພີ່ນ້ອງ ຊິໄດ້ຍິນຢູ່ ເພິ່ນເປີດເຮືອນໃກ້ໆຫັ້ນແຫຼະ ເພິ່ນກະຫຼິ້ນ ແຕ່ວ່າຖ້າບໍ່ມີງານບຸນອີ່ຫຍັງກະທຳມະດາເນາະ ດົນໆເທື່ອໜຶ່ງ ແລ້ວກະມັກແບບນີ້ຫັ້ນນະ ບໍ່ມັກແບບໄປຢູ່ແບບເພິ່ນເປີດເພງແບບດັງໆຫັ້ນນະພີ່ນ້ອງ ມັນແບບມັກບັນຍາກາດທຳມະຊາດເນາະ ຢູ່ແຄມປ່າ ເດ້ ຄວັນທວນໆເລີຍ ເລີ່ມໄໝ້ເລີຍ ໄໝ້ທັງຫົວມັນບັດນີ້ ຫາກະຈູດໄດ້ປະມານສີ່ຄືນຫ້າຄືນນີ້ແຫຼະພີ່ນ້ອງ ຖ້າເບິ່ງວ່າຊິຈັກຄືນເນາະ ໄໝ້ເບິດ ຮົ້ວເຮົາກະດົນແຫຼະພີ່ນ້ອງ ໂຕນີ້ນະ ນ້ອງລາຕີເຮັດຫັກເອງ ໄປເຮັດແນວໃດ ເອົາ ບໍ່ມີສັນຍານ ກໍເລີຍອັນເອົານະ ເອົາຄລິບນະ ເອົາໂທລະສັບນັ້ນນະພີ່ນ້ອງ ຂຶ້ນໃນຫຼັກຮົ້ວ ເວລາລົງ ເພາະວ່າລົງໄປຈັບຫັກ ວ່າຊິເອົາມາໃສ່ຢູ່ ໃຫ້ເກັ່ງຍິງໃສ່ ແຕ່ວ່າເບິດແລ້ວບໍ່ຈັກ ດົນແລ້ວພີ່ນ້ອງເອີຍເນາະ ກໍຄືຊິຜ່ອຍແດ່ຫັ້ນແຫຼະ ຈັກເພິ່ນເອີ້ນວ່າໄມ້ຫຍັງ ໄມ້ລະແນງບໍ່ພີ່ນ້ອງ ຮົ້ວນີ້ ເພິ່ນເອີ້ນວ່າໄມ້ລະແນງບໍ່ເນາະ ຫຼືໄມ້ຫຍັງ ກະດົນເຕີບແລ້ວເນາະ ຕັ້ງແຕ່ເຮັດເຮືອນພຸ້ນແຫຼະ ຮົ້ວເຮືອນ ດົນໆໄປພຸ້ນແຫຼະພີ່ນ້ອງ ຖ້າວ່າເຮົາຢາກທາສີອີ່ຫຍັງຫັ້ນນະ ແຕ່ອັນນີ້ມັນກະຍັງທຳມະດາຢູ່ພີ່ນ້ອງ ຍັງບໍ່ທັນເກົ່າປານໃດ ສ່ວນຫຼາຍນະ ທາງບ້ານເຮົາເພິ່ນເຫັນແຕ່ເພິ່ນເຮັດແບບນີ້ແຫຼະເນາະ ເພິ່ນໃສ່ແບບນີ້ແຫຼະ ງາມຢູ່ໃດ໋ ຫຼືວ່າປູນເຄິ່ງໜຶ່ງ ໄມ້ເຄິ່ງໜຶ່ງ ພໍໄດ້ມີປະຕູຮົ້ວ ມັນຢູ່ທາງປ່າເນາະ ຖ້າບໍ່ມີຮົ້ວນີ້ກະ ໂອ້ ພີ່ນ້ອງ ບໍ່ປານໃດແຫຼະ ເປັນຕາຢ້ານເນາະ ແຕ່ວ່າອັນນີ້ ສຽງຫຍັງເນາະອັນນະ ເຄື່ອງບິນ ປາດຕິໂຕ ບ້ານເຮົາເອີ້ນວ່າຍົນພີ່ນ້ອງ ເດີ່ນບິນກະເຊິ່ງກັບຍົນຊິລົງນີ້ແຫຼະພີ່ນ້ອງ ຂີ່ເຂົ້າໄປທາງໃນເມືອງ ໂອ້ ໂອ້ ກໃຫຍ່ໜຶ່ງ ຍົນຊິລົງເດີ່ນ ແຮ່ງເຫັນພີ່ນ້ອງ ເລີ່ມລົງແລ້ວກະແຮ່ງເຫັນໃຫຍ່ນັກ ເຄີຍໄປແຕ່ເທື່ອດຽວ ສະໜາມບິນ ເດ້ ໂຕນີ້ກະມີໄຟເລີຍ ໄຟມັນ ຮອດກ່ອນ ເອົາອັດໄວ້ ເອົາຕົວປຽກອັດໄວ້ ມັນກະຊາວແລ້ວ. ເຂົ້າມາທາງໃນພີ່ນ້ອງ ເຄື່ອງປູກເຮົາກະບໍ່ມີຫຍັງຫຼາຍເນາະ ມີແຕ່ຜັກອີເລີດ ບໍ່ໄດ້ຫົດໄດ໋ພີ່ນ້ອງ ນີ້ເບິ່ງຈາກດິນ ເສຍດາຍນ້ຳເນາະ ໄວ້ໃຊ້ພີ່ນ້ອງ ແຕ່ວ່າມັນກະງາມເດ້ ທີ່ເປັນຍອດກະ ເຮົາເກັບກິນຢູ່ ເກັບໃສ່ອ່ອມໃສ່ແກງ ແບບພັນປາຫຍັງນີ້ກະກິນໄດ້ພີ່ນ້ອງ ແຊບເນາະ ມັນກະອອກຫຶນໆໜ້ອຍໜຶ່ງ ປະເພດອ່ອມກົບອ່ອມຂຽດນີ້ກະກິນໄດ້ເບິດ ໃສ່ໄດ້ເບິດເນາະ ປູກມາເໜັບໃສ່ໜ້ອຍໜຶ່ງ ແລ້ວກະຂຶ້ນພີ່ນ້ອງ ຂຶ້ນເອງ. ໜໍ່ຂ່ານີ້ກະພໍໄດ້ເກັບໄດ໋ ເຮົາກະເກັບໃສ່ຕົ້ມໃສ່ແກງພີ່ນ້ອງ ມັນຊິອອກໜໍ່ແບບນີ້ແຫຼະ ຖ້າວ່າແບບດິນງາມໆ ແບບມັນບໍ່ແຂງປານໃດຫັ້ນນະພີ່ນ້ອງ ມີນ້ຳມີຫຍັງນີ້ຄືຊິງາມ ເດ້ ມັນຂຶ້ນເປັນໜໍ່ ໜໍ່ແບບນີ້ແຫຼະ ຖ້າມັນຂຶ້ນສູງກວ່ານີ້ ເຮົາກະເອົາອັນຕັດພີ່ນ້ອງ ຕັດໄປໜຶ້ງໄປຫຍັງກະແຊບເນາະ ກິນກັບປົ່ນປາອີ່ຫຍັງນີ້ແຫຼະ ເອົາມາເໜັບໄວ້ຢູ່ເຕົາຖ່ານ ແຕ່ເກົ່າພາກັນປູກນະ ງາມໆ ພີ່ນ້ອງ ກໍໃຫຍ່ພ້ອມ ມາພີ້ແຫຼະ ນ້ຳບໍ່ມີ ມັນກະເລີຍແຫ້ງເບິດ ເຮົາຕ້ອງໄດ້ຫົດດຸໆ ພີ່ນ້ອງເນາະ ແຕ່ວ່າເສຍດາຍນ້ຳ ໃບມະຂາມອ່ອນກະພໍ ໃສ່ຕົ້ມກົບຕົ້ມຂຽດນີ້ແຊບ. ທາງນີ້ເພິ່ນກະປູກກໍໜໍ່ໄມ້ຄືກັນພີ່ນ້ອງ ຫຼາຍໆເນາະ ມັນເປັນດິນຂອງເພິ່ນ ຂ້າງເບິ່ງນີ້ກະ ເບິ່ງໝາກເຂືອເອິກພີ່ນ້ອງ ໝາກເຂືອຂົນນີ້ແຫຼະ ແຕ່ວ່າມັນຢູ່ທາງນອກພຸ້ນແຫຼະເນາະ ເຮົາກະເອົາກິນໄດ້ ສຸກເບິດແຫຼະ ໃສ່ຕຳໝາກຫຸ່ງອີ່ຫຍັງນີ້ແຊບໄດ໋ ໝາກເຂືອເອິກ ໝາກເຂືອຂົນເພິ່ນເອີ້ນວ່າ ມັນມີຂົນຫັ້ນນະ ສຸກເບິດເນາະ ດົກໆ ມັນຫຼົ່ນແດ່ແລ້ວ ໂອ້ ທາງລຸ່ມພຸ້ນ ພໍດີຢູ່ທາງດິນຂອງເພິ່ນ ເຮົາກະເອົາກິນໄດ້ເນາະ ຢາກໄດ້ກະ ຕົ້ນມະຂາມເພິ່ນກະດົກແຮງ ມັນເກີດຂຶ້ນໄດ໋ ບາງທີແບບເຮົາຖິ້ມມາ ອັນໃນມັນຫັ້ນນະ ມັນກະເກີດ ໃສ່ຕຳໝາກຫຸ່ງບ້ານເຮົານະພີ່ນ້ອງ ບໍ່ມີໝາກເລັ່ນໝາກນາວດອກ ແຕ່ເກົ່າກະບໍ່ໄດ້ໃຊ້ ໃຊ້ແບບທຳມະຊາດແບບນີ້ເນາະ ໝາກເລັ່ນ ຖ້າວ່າເຮົາປູກຫັ້ນນະ ແລ້ວກະໝາກເຂືອເອິກນີ້ກະເຮັດໃຫ້ສົ້ມ ເຮົາໃສ່ຫຼາຍກະແຊບໄດ໋ ສົ້ມໆໜ້ອຍໜຶ່ງ. ຊິມາປີ້ງປາທູພີ່ນ້ອງ ບາດນີ້ ປີ້ງປາທູແຫ້ງເນາະ ເຮັດແຫ້ງໄວ້ ປົ່ນກິນພີ່ນ້ອງ ປົ່ນກິນກະແຊບເນາະ ໄມ້ສັງໄພພີ່ນ້ອງ ປີ້ງສາມໂຕ. ເຮົາຊິມາປີ້ງພີ່ນ້ອງ ບາດນີ້ ເອົາໃບຢານາງມັດ ປີ້ງປາທູແຫ້ງ. ແປັບດຽວກະສຸກ. ປີ້ງປົ່ນກະແຊບພີ່ນ້ອງ ຖ້າມີຜັກເນາະ ປົ່ນໃສ່ຜັກອີ່ຫຍັງກະແຊບຄືກັນ ແຕ່ວ່າອັນນີ້ຍັງບໍ່ທັນມີຜັກ ດຽວຢາກໄປເລາະເບິ່ງຜັກຕາມປ່າ ມາລວກກິນກະແຊບເນາະ ລວກກິນກັບປົ່ນປາທູ ເຂົ້າກັນ. ປີ້ງປາທູແຫ້ງພີ່ນ້ອງ ແຫ້ງແລ້ວໄວໆ ສາມໂຕ ມີຜັກນີ້ ປົ່ນກິນກັບຜັກພີ່ນ້ອງ ແຕ່ວ່າບໍ່ມີມື້ນີ້ ຊິກິນແບບນີ້ກ່ອນເນາະ ຕຳກິນຫັ້ນນະພີ່ນ້ອງ ແຊບເດ້ ສາມໂຕ. ໄດ້ຍິນແຕ່ສຽງແມງວັນເນາະ ຫຼາຍມື້ແລ້ວ ຈັກມາແຕ່ໃສ ຈັກວ່າເພິ່ນເຮັດແນວກິນແຖວນີ້ບໍ່ຈັກ. ທາງນີ້ເນາະ ຍັງບໍ່ສຸກ. ປີ້ງປາທູແຫ້ງ ປີ້ງຖ້າອ້າຍເກັ່ງເພິ່ນກ່ອນພີ່ນ້ອງ ເພິ່ນແປງແນວຕັດໄມ້ຍັງບໍ່ແລ້ວ ເພິ່ນແປງແນວຕັດໄມ້ຢູ່ນອກພຸ້ນແຫຼະ ນັ່ງແປງແຕ່ເຊົ້ານີ້ ກໍເລີຍມາປີ້ງປາທູຖ້າ ບໍ່ຮູ້ວ່າຊິກິນຫຍັງມື້ນີ້. ປາ ເຮົາປ່ອຍໄວ້ດົນຊິໄໝ້ ຕ້ອງພິກດຸໆ. ສຸກແລ້ວພີ່ນ້ອງ ປີ້ງປາທູ. ກອບໆເລີຍເນາະ ປີ້ງແຫ້ມໆແບບນີ້ແລ້ວກະຕຳພີ່ນ້ອງ ຄັກ. ເອົາ ມືດຽວແລ້ວ. ປຸງກ່ອນ. ຮຽບຮ້ອຍ ກິນເຂົ້າກັບພີ່ນ້ອງແລ້ວແລ້ວ ປີ້ງປາທູ ກໍຊິກອບ ພີ່ນ້ອງ. ຈັ່ງໃດມີແຕ່ວ່າຄລິບນີ້ກໍຊິຂໍຈົບຄລິບເດີພີ່ນ້ອງເດີ ພາມາຮັບຊົມບັນຍາກາດພີ່ນ້ອງ ຍາມສວຍໆເນາະ ມາເລາະລອບໆບ້ານເຕົາຖ່ານພີ່ນ້ອງ ບັນຍາກາດຢູ່ເຮືອນ. ມື້ນີ້ກະພໍດີທາງອ້າຍເກັ່ງເພິ່ນເຮັດວຽກຢູ່ພີ່ນ້ອງ ຈັກໜ້ອຍຈັ່ງຊິພາກັນກິນເຂົ້າເນາະ. ປີ້ງປາທູຖ້າເພິ່ນພີ່ນ້ອງ ສາມໂຕ ເພິ່ນຍັງແປງເຄື່ອງຕັດຢູ່ນອກພຸ້ນແຫຼະເນາະ. ເຕົາຖ່ານກະຄວັນທວນໆຢູ່. ບັນຍາກາດມື້ນີ້ກະຊິບົດໆພີ່ນ້ອງ ແຕ່ວ່າອ້າວໆເນາະ. ເອົາເນາະພີ່ນ້ອງ ຄລິບນີ້ຂໍລາໄປກ່ອນເດີພີ່ນ້ອງເດີເນາະ ຂໍກ່າວຄຳວ່າສະບາຍດີ ສະບາຍດີ.